ສະບາຍດີພີ່ນ້ອງ ອັນນີ້ຄືພາບບັນຍາກາດອາຫານຕອນເຊົ້າເນາະ ລວກໝີ່ໃສ່ໜໍ່ໄມ້ພີ່ນ້ອງ ໃສ່ໜໍ່ໄມ້ນະ ພາສາລາວເຮົາກໍວ່າໜໍ່ໄມ້ນີ້ແຫຼະ. ອັນນີ້ຂະໜາດ ອັນນີ້ຍັງບໍ່ທັນໄດ້ສົມບູນແບບປານໃດພີ່ນ້ອງ ຄັນວ່າສົມບູນແບບມັນກໍຕ້ອງມີໄຂ່ນຳ. ອັນນີ້ກິນແບບແກ້ໄຂກ່ອນພີ່ນ້ອງ ແບບແກ້ໄຂຊົ່ວຄາວກ່ອນເນາະ ພີ່ນ້ອງເນາະ. ອັນນີ້ຄືລວກໝີ່ໃສ່ໜໍ່ໄມ້ພີ່ນ້ອງ ໜໍ່ໄມ້ສົດໆໃໝ່ໆນະ ອອກມາຈາກປ່າແລ້ວກໍມາຕົ້ມ ມາໃສ່ລວກໝີ່ເລີຍ. ອັນນີ້ເຈົ້າຂອງໝີ່ກໍຄືແມ່ນ້ອຍ ເອີຍ ເນາະ ເບິ່ງ ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ ເພິ່ນຢ້ານກ້ອງ. ດຽວ ຫຼຽວມາໃຫ້ພີ່ນ້ອງແດ່ ໂອ້ໂຢ. ເອົາ ຂໍຂອບໃຈເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດເລັກໆນ້ອຍໆ ຖ່າຍວິດີໂອໃຫ້ເບິ່ງວ່າເຈົ້າຂອງໝີ່ວ່າຊັ້ນ ຕຸ້ຍອີ່ຫຼີ. ຂໍຂອບໃຈຫຼາຍພີ່ນ້ອງ ເອົາ ຂໍຂອບໃຈເດີພີ່ນ້ອງເດີ. ໃຫ້ພີ່ນ້ອງເຫັນອີກບາດໜຶ່ງ ຄືໝີ່ຕອນເຊົ້າພີ່ນ້ອງ ຄ່ອຍໆເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດລວກໝີ່ໃສ່ໜໍ່ໄມ້ເນາະພີ່ນ້ອງເນາະ. ເພາະວ່າແຕ່ລະເຊົ້ານະພີ່ນ້ອງ ຂ້າພະເຈົ້າໄປວຽກບໍ່ທັນ ກໍມີແຕ່ແກ້ໄຂກ່ອນ ກິນກັບໝີ່ກ່ອນພີ່ນ້ອງ. ອັນນີ້ອາຫານເບົາເຮົາ ອາຫານສຸກເສີນເນາະພີ່ນ້ອງເນາະ. ອັນນີ້ຄືໜໍ່ໄມ້ໃໝ່ໆສົດໆເລີຍເດ້ພີ່ນ້ອງ. ອັນນີ້ສູດໃໝ່ກໍວ່າໄດ້ພີ່ນ້ອງ ສູດໃໝ່ກໍວ່າໄດ້ ລວກໝີ່ໃສ່ໜໍ່ໄມ້ເນາະພີ່ນ້ອງເນາະ. ເອົາ ຂໍຂອບໃຈຫຼາຍພີ່ນ້ອງ ອັນນີ້ຄືພາບບັນຍາກາດເລັກໆນ້ອຍໆ ຂໍຂອບໃຈ.